Hello everyone ສະບາຍດີນັກຮຽນທຸກໆຄົນ. ໃນຄລິບວິດີໂອນີ້ ຄູຕຸ້ຍກໍຍັງສືບຕໍ່ແບ່ງປັນບົດຮຽນວິຊາ Reading ທີ່ຄູຕຸ້ຍສອນຢູ່ວິທະຍາໄລລາວທັອບຊ່ວງຊັມເມີ. ໃນບົດຮຽນນີ້ກໍຈະເປັນ Reading number 3 ການອ່ານສາມ ມີຄຳສັບຄືແນວໃດນັ້ນ ເຮົາໄປຝຶກອ່ານພ້ອມກັນເລີຍ. Words ຄຳສັບ. Came past tense ມາ ມາຮອດ ໄປຮອດ ໄປນຳ ມານຳ ເກີດຂຶ້ນ ເປັນ ກາຍເປັນ. Late adjective ຊ້າ ບໍ່ທັນເວລາ ຄ່ຳ ເດິກ ບຸກຄົນທີ່ລ່ວງລັບໄປແລ້ວ. Late adverb ຊ້າ ບໍ່ທັນເວລາ ຄ່ຳ ເດິກ ບຸກຄົນທີ່ລ່ວງລັບໄປແລ້ວ. Shape noun ຮູບຮ່າງ ຮູບຊົງ ສະພາບ ຮູບແບບ ປະເພດ ຮູບແບບຂອງໝວກ ຮູບແບບຂອງວຸ້ນ. Shape verb ເຮັດໃຫ້ເປັນຮູບ ປັ້ນ ເປັນຮູບ ວາງແນວທາງ ເຮັດໃຫ້ສອດຄ່ອງ ເຮັດໃຫ້ເຂົ້າຮູບ. Gate noun ປະຕູຮົ້ວ ປະຕູສວນ ປະຕູເຂົ້າໄປສູ່ເຮືອບິນໃນສະໜາມບິນ ຈຳນວນຄົນເຂົ້າໄປເບິ່ງກິລາ. Gave past tense ໃຫ້ ເອົາເບິ່ງ ມອບໃຫ້ ຈ່າຍ ບອກ ງໍ ຮັກ. Tape noun ສາຍສຳລັບມັດຂອງ ເທບອັດສຽງ ຫຼື ອັດວິດີໂອ ສາຍແທກ ແຖບຜ້າໃສ່ໃນການຫຍິບເສື້ອຜ້າ. Tape verb ຕິດ ຫຼື ພັນ ຫຼື ມັດດ້ວຍເທບ ອັດສຽງ ຫຼື ອັດວິດີໂອ. Make noun ຍີ່ຫໍ້. Make verb ເຮັດ ກໍ່ ສ້າງ ຕັ້ງ ເຮັດໃຫ້ ຍົກໃຫ້ເປັນ ຫາເງິນໄດ້ ໄດ້ກຳໄລ ກາຍເປັນ ໄປຮອດ. Game noun ກິລາ ການຫຼິ້ນເກມ ຕາໜຶ່ງ ຮອບໜຶ່ງ ການແຂ່ງຂັນກິລາ ອາຊີບ ຊີ້ນສັດປ່າ ສີ່ມື. Game adjective ກ້າ ກ້າສູ້ ເຕັມໃຈ. Wave noun ຄື້ນທະເລ ຄື້ນພົມ ກະແສຄື້ນວິທະຍຸ ການໂບກມື ການໃຫ້ສັນຍານ. Wave verb ຂຶ້ນໆລົງໆ ຄືຄື້ນທະເລ ທຸງປິວ ແກວ່ງທຸງ ໃຫ້ສັນຍານໂບກມື ຄົດຄ້ຽວເປັນຄື້ນ. Take noun ຈັບ ເອົາໄປເຮັດ ມີ ຮຽນ ສອນ ສູ້ທົນ ຂຽນລົງ ບັນທຶກ ຖ່າຍຮູບ. Take verb ຈັບ ເອົາໄປ ເຮັດ ມີ ຮຽນ ສອນ ສູ້ທົນ ຂຽນລົງ ບັນທຶກ ຖ່າຍຮູບ. ຂອບໃຈຫຼາຍໆສຳລັບທ່ານທີ່ກົດໄລ້ ກົດແຊ ກົດກະດິ່ງ ແລະ ກົດ Subscribe ໃຫ້ຄູຕຸ້ຍໃນຊ່ອງທາງ YouTube, TikTok Page ແລະ Facebook. ຖ້ານັກຮຽນຄົນໃດສົນໃຈຢາກຮຽນພາສາອັງກິດທາງອອນລາຍນຳຄູຕຸ້ຍ ສາມາດຕິດຕໍ່ໄດ້ຕາມເບີໂທນີ້ໄດ້ທຸກເວລາ. ຂອບໃຈຫຼາຍໆເດີ້. Thank you very much.